ມາຖາມໄຖ່ ວ່າຊິຖາມເອົາໂຕເດັດນີ້ແຫຼະ ໄດ້ຢູ່ບໍ່ຊິເນາະ. ໂອ້ ໂອ້ຍ ຫາຍໃຈໃຫຍ່ໂລດເນາະ. ມັນຊິເປັນການຕົວະກັນບໍ່? ບໍ່ຢາກເວົ້າ. ນັ້ນແຫຼະພີ່ນ້ອງເນາະ ຖາມໄຖ່ເວົ້າຫຍອກກັນນີ້ແຫຼະພີ່ນ້ອງເອີຍ ຖືວ່າເນາະ ເພາະວ່າໄດ້ຍິນທາງບ່າວແສນວ່າເຫັນທາງອັນ ອ້າຍຕຽງເພິ່ນແກ່ເສື້ອມາວ່າຊັ້ນ. ໂດຍ ຊື້ທີ່ຢູ່ທີ່ນອນມາໃຫ້. ເອີ ຄັກປານຫຍັງບາດນີ້. ໂດຍ ຈະເປັນພະບຸນພະຄຸນເພິ່ນຫຍັງວ່າ ຄຸນທີ່ເປັນຄຸນສົ່ງເພິ່ນເປັນເງິນ ສົບມາຄຸນເລີຍ. ຄືວ່າສາກົນແທ້ ແຕ່ວ່າບໍ່ແມ່ນວ່າສາກົນ ຄືວ່າບ້ານເກີດຢູ່ນີ້ ຊິໂນຢູ່ຄຸ້ມສອງ ອັນນີ້ເກີດຢູ່ນີ້ ເກີດຢູ່ນີ້. ແມ່ໄດ້ອາຍຸໄດ້ 9 ປີ 8 ປີ 9 ປີ ແລ້ວແມ່ເສຍ. ພໍແມ່ເສຍແລ້ວກະ ຕ່າງຄົນກໍຕ່າງໄປ ຜູ້ຂ້າກໍໄປບ້ານ ໄປຢູ່ນຳປ້າ ຢູ່ທາງບ້ານດອນແດງພຸ້ນ. ເລີ່ມຊິເຂົ້າບວດນີ້ອາຍຸຈັກປີ? ອອກ ຈຳບໍ່ໄດ້ວ່າປະມານ 9 ປີ ຫຼື 10 ປີ. ປະມານນີ້ ເລີ່ມຊິກ້າວເຂົ້າໄປບວດເນາະ. ໂດຍ ປະມານໂຕສ່ຳນີ້ເນາະ ບວດສ່ຳນີ້ແຫຼະ ເປັນຕົວນ້ອຍ. ບວດເພື່ອສຶກສາຫາຄວາມຮູ້ພີ່ນ້ອງເອີຍເນາະ. ໂດຍ. ມາພີ່ນ້ອງເອີຍເນາະ ເປີດພາບມາຄືເກົ່າພີ່ນ້ອງເອີຍ ຢູ່ທີ່ບ້ານທີ່ເຮືອນອ້າຍອາດເພິ່ນ ເຊັ່ນເກົ່າເຊັ່ນເຄີຍ ມື້ນີ້ກໍໄດ້ ໂທ້ ບັນຍາກາດຕອນເຊົ້າຖືວ່າໂອເຄພີ່ນ້ອງເອີຍ ສົດໃສ ບັນຍາກາດຖືວ່າດີ. ເອົາພີ່ນ້ອງເນາະ ກ່ອນອື່ນກະທັກທາຍສະບາຍດີ ແລະກະສະຫວັດດີເດີ ພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ ພົບພໍ້ພົບເຈີກັນຄືເກົ່າ. ມື້ນີ້ກະເດີນທາງມາ ຄັນວ່າຊິວ່າແຕ່ເຊົ້າຢູ່ກະແມ່ນພີ່ນ້ອງເອີຍເນາະ ເພາະວ່າໜຶ່ງມານີ້ກະພາທາງສາວອິນເພິ່ນມາຫາໜໍ່ໄມ້ຢູ່ນາຕາພໍ່ເພິ່ນນີ້ນະ ນາໂຄກນີ້ ມັນກະບໍ່ໄກກັນປານໃດກັບອັນບ້ານອ້າຍອາດ ກະເລີຍເອົາວ່າຊັ້ນ ປະທາງສາວອິນເພິ່ນໃຫ້ຫາໜໍ່ໄມ້ກ່ອນ ແລະທາງບໍ່ຄຳກະເລີຍອັນແວະແລ່ນຂຶ້ນມາຖາມໄຖ່ ຫຼືວ່າແວະຂຶ້ນມາດິນນຳອ້າຍອາດເພິ່ນກ່ອນຈັກໜ້ອຍ ແລ້ວກະຊິໄດ້ກັບຫັ້ນນະພີ່ນ້ອງເອີຍເນາະ. ຍັງເຊົ້າຢູ່ພີ່ນ້ອງເອີຍເນາະ ຕອນນີ້ກະຊິຢູ່ໃນຊ່ວງ 7 ໂມງ 7 ໂມງເຊົ້ານີ້ແຫຼະ ແນມເຫັນທາງອ້າຍອາດລາວສວນດິນກຸນໆຢູ່. ເປັນຈັ່ງໃດເດ້ ມື້ຄືນນີ້ນອນຫຼັບຝັນດີບໍ່? ໄດ້ມາແຕ່ເຊົ້າແລ້ວ ກະຊິຖາມໄຖ່ເອົາໂຕເດັດນຳລາວເດີ ພີ່ນ້ອງເອີຍເນາະ. ມາພົນທາງຫັ້ນ ເຫັນເຈົ້າທາງແລ້ວພີ່ນ້ອງ ທາງທີ່ວ່າມັນເປັນຂີ້ດິນເຂົາເຈົ້າຖອກຕັນທາງຫັ້ນນະ. ໂອ້ ລຸຍວຽກແຕ່ເຊົ້າຂະໜາດເນາະ ອ້າຍອາດນີ້ກະ. ໂດຍ ສະບາຍດີເດີ ອາດເດີ. ເອົາ ຈີ່ປາເຕ ໂດຍ ຂອບໃຈນະ ຊື້ມາຝາກມາຕ້ອນ. ທັກທາຍສະບາຍດີ FC ທາງບໍ່ຄຳເດີ ໂດຍ ຜູ້ໃຈບຸນທຸກທ່ານພ້ອມ ຊ່ວງຕອນເຊົ້າໆເນາະ ທາງໃນ ແລະ ຕ່າງປະເທດ ກະທັກທາຍສະບາຍດີຍາມມື້ເຊົ້າເນາະ. ເປັນຈັ່ງໃດມື້ຄືນນີ້? ໂອ້ ນອນຈົນບໍ່ຢາກລຸກພຸ້ນແຫຼະ. ເປັນຈັ່ງໃດ? ມັນ ເຈັບຄັກ ມັນນອນມ່ວນແລ້ວມັນກະບວກໃສ່ກັບເຮົາເມື່ອຍແດ່ບໍ່ ຫຼືວ່າ ເພຍນຳຕົນກະໂຕແດ່ວ່າຊັ້ນຕິ. ຂໍຫ້ອຍໄວ້ກ່ອນເດີບໍ່ຄຳ. ໂອເຄ ໂອເຄ ຫ້ອຍໄວ້ກໍໄດ້. ມາຖາມໄຖ່ ວ່າຊິຖາມເອົາໂຕເດັດນີ້ແຫຼະ ໄດ້ຢູ່ບໍ່ຊິເນາະ. ໂອ້ ໂອ້ຍ ຫາຍໃຈໃຫຍ່ໂລດເນາະ. ມັນຊິເປັນການຕົວະກັນບໍ່? ບໍ່ຢາກເວົ້າ. ນັ້ນແຫຼະພີ່ນ້ອງເນາະ ຖາມໄຖ່ເວົ້າຫຍອກກັນນີ້ແຫຼະພີ່ນ້ອງເອີຍ. ຖືວ່ານອນແຈບຄັກປານຫຍັງ? ນອນແຈບຄັກ. ສົມກັບບ້ານໃໝ່ເຮືອນງາມນີ້ແຫຼະເນາະ. ໂດຍ ມາທັກທາຍອັນນີ້ກໍໄດ້ເນາະ. ໂອ້ ຖືວ່າເພິ່ນຂົນມາມື້ວານນີ້ກໍຫຼາຍເຕີບຢູ່ເດ້ເນາະ. ໂດຍ ມັນບໍ່ເປັນຫຍັງອ້າຍ. ຫາກມື້ວານນີ້ນະ ຝົນບໍ່ໄດ້ຕົກມື້ວານນີ້ເນາະ. ບໍ່ຕົກ ທຳທ່າຢູ່. ໃນເວລາເພິ່ນກໍທຳທ່າຢູ່ ແຕ່ວ່າເຮົາບໍ່ຕົກ. ແຕ່ວ່າເຮົາອັນ ເມື່ອມື້ວານນີ້ນະ ເອົ້າ ຊ່ວງຊິຕົກແທ້ວ່າຊັ້ນ ເພາະວ່າມັນມືດເດ້ທາງໃຕ້ພຸ້ນນະ. ໂດຍ ມືດຄຶ້ມ ປົກໆແປກໆບໍ່ ມື້ວານນີ້ກໍໄດ້. ແຕ່ວ່າສຸດທ້າຍກໍບໍ່ຕົກພີ່ນ້ອງ ຮອດຂວບມັນນີ້ຊິ. ໂດຍ. ທ ທຳທ່າທຳທາງຊື່. ໂອ້ ຖືວ່າຫຼາຍເຕີບຢູ່ຊະເນາະ ອັນເພິ່ນຂົນເຂົ້າວານນີ້ກະ. ມັນໄກ ບາງທີກໍລຳບາກແດ່ ເຮົາບໍ່ມີລົດ ບໍ່ມີ ບໍ່ມີລໍ້ເຂັນເຂົ້າໄປເນາະ. ທາງອ້າຍຕຽນລາວຍັງບໍ່ໄດ້ເຂົ້າມາບໍ່ມື້ວານ? ມື້ວານນີ້ລາວຍັງບໍ່ໄດ້ເຂົ້າມາບໍ່? ເຂົ້າມາແລ້ວ ບໍ່ຕຽງເຂົ້າມາຕອນ 4 ໂມງປາຍ. ໂອ້ ເຂົ້າມາກໍຄືວ່າແຫຼະເນາະ. ເພາະວ່າໄດ້ຍິນທາງບ່າວແສນວ່າເຫັນທາງອັນອ້າຍຕຽງເພິ່ນແກ່ເສື້ອມາວ່າຊັ້ນ. ໂດຍ ຊື້ທີ່ຢູ່ທີ່ນອນມາໃຫ້. ຄັກປານຫຍັງບັດນີ້. ໂດຍ ເປັນພະບຸນພະຄຸນເພິ່ນ ຍັງວ່າຄຸນທີ່ເປັນຜູ້ສົ່ງເພິ່ນຈະເລີນ ສົບມາຄຸນເລີຍ ທັງທີ່ການງານທຸກສິ່ງທຸກປະການເດີ ບໍ່ຕຽງກໍໄດ້ ເນາະ. ພ້ອມທີມງານທຸກທ່ານທີ່ເຂົ້າມາຊ່ວຍເຫຼືອຜູ້ຂ້າ ກະຈົນຕັ້ງແຕ່ມື້ແລກຈົນມາເຖິງມື້ສຸດທ້າຍ ຈົນມາເຖິງມື້ນີ້ເນາະ ມື້ແລ້ວມື້ທົ່ວບໍ່ດີ ຈົນສຳເລັດເສັດສິ້ນທຸກຢ່າງເນາະ. ຈະເລີນຮຸ່ງເຮືອງເບິດທຸກໆທ່ານ ໃນໜ້າທີ່ການງານ ເປັນທີ່ເພິ່ງ ທີ່ເພິ່ງຂອງຄົນຍາກຄົນຈົນຕໍ່ໆໄປດ້ວຍ. ສາທຸເນາະ. ສາທຸ. ໄປພີ່ນ້ອງ ໂອ້ລົມກັນໄປພ້ອມ ເຮັດວຽກໄປພ້ອມບັດນີ້ ຊ່ອຍທາງອ້າຍອາດລາວສະດິນ ເຂົ້າຕາລາງກ່ອນພີ່ນ້ອງເອີຍເນາະ. ຫາກຄືຕາມທີ່ອ້າຍລາວວ່າມານະພີ່ນ້ອງເອີຍ ມັນກໍຊິລຳບາກໜ້ອຍໜຶ່ງ. ດີປານໃດ. ຮະ? ມັນບໍ່ຄືເຮົາຕັກໃສ່ ບໍ່ຄືເຮົາຕັກໃສ່ອັນລໍ້ແລ້ວເຮົາເຂັນໄປໃສ່ຕາລາງເລີຍເນາະ. ໂດຍ. ເຮັດອັນສ່ຳນີ້ກ່ອນພີ່ນ້ອງເອີຍເນາະ. ເຮັດສ່ຳພໍມີແຫຼະ ຄ່ອຍເຮັດໄປ ຄ່ອຍເຮັດໄປ. ຫຍັງແຫຼະ ທາງອ້າຍລາວວ່າວານນີ້ ຄ່ອຍຫຍັງ ຈະຊ້າໄດ້ພ້າເຫຼັ້ມງາມ. ຈະຊ້າຊິໄດ້ພ້າເຫຼັ້ມງາມວ່າຊັ້ນ. ເຮັດໄວຫຼາຍຄືເວົ້າແຫຼະເນາະ. ຢູ່ເທື່ອລະກ້າວ ເທື່ອລະກ້າວ. ເອົາມັນໆເນາະ ບໍ່ຄັນເນາະ. ເຂົາກ້າວໄວຫຼາຍກໍລົ້ມ ຂັດຂະໜອງເຕັງລົ້ມ. ບໍ່ຕ່າງກັບເດັກນ້ອຍຮຽນຍ່າງຫັ້ນແຫຼະ. ພຸ້ນແຫຼ້ວ. ຄັນບໍ່ໝັ້ນໃຈເພິ່ນກໍບໍ່ຍ່າງ ເດັກນ້ອຍກໍໄດ້. ອັນນີ້ຄືກັນລະປວກນະ ບໍ່ຄຳ. ປວກນະ ໂຕນ້ອຍໆນະ ຖ້າມີແຕ່ລະກ້ອນ ລະກ້ອນຍັງໄດ້ຜົນເນາະ ໂຕໃຫຍ່ນະ ເນາະ. ຄິດເອົາຄືຊັ້ນແຫຼະເນາະ. ອັນເວລາເຮົາທໍ້ເຮົາກໍຄິດແບບນີ້ແຫຼະ ເວລາເຮົາແນມເຫັນວ່າ ໂອ້ ຄືຍັງຫຼາຍແທ້ປວກ ໃຊ້ເວລາຈັກປີ ເນາະ ເພື່ອມັນຊິເປັນກະໂພນນີ້ແຫຼະ. ໂດຍ. ລາວກໍມີຜົນອີກຢູ່ເດ້ພີ່ນ້ອງເອີຍ. ມັນກໍຕ້ອງແບບວ່າຫາອີຫຍັງມາເປັນກຳລັງໃຈໃຫ້ຕົວເອງ ເນາະ. ບາງສິ່ງບາງຢ່າງ ໂດຍ. ມັນນ້ອຍກວ່າເຮົາ ກໍຍັງເຮັດໄດ້ສ່ຳນັ້ນເນາະ. ໂດຍ. ອາຫານພີ່ນ້ອງເອີຍ ອາຫານຍາມ. ມື້ນີ້ບ່າວຄຳລຸຍກ່ອນພີ່ນ້ອງເອີຍ ມື້ນີ້ມາຮອດອ້າຍອາດເພິ່ນກ່ອນ. ກາງຄືນນີ້ຄົນຜ່ານທາງນີ້ບໍ່ແມ່ນງ່າຍບໍ່? ກໍພໍມີຢູ່ເດ້ບໍ່ຄຳ. ມັນບໍ່ເຫົ່າບໍ່ຖືກບໍ່? ເຫົ່າເລີຍເນາະ. ມີຫຍັງນະ? ຫຍັງນະ? ສາທຸ ເອົາຫຍັງອ້າຍ? ໄດ້ແລ້ວບໍ່ຄັບ? ໄດ້ແລ້ວບໍ່? ບັກຫຸ່ງ ບັກຫຸ່ງ ບັກເລັ່ນນີ້ ຕຳເສັ້ນນີ້ ບໍ່ຢາກ ມັນບໍ່ຢາກ ບໍ່ຢາກ ບໍ່ຢາກ. ບໍ່ໄດ້ເຮືອນງາມແລ້ວ ຄົນດຸ ຊ່ຳຊິປູກ ຊ່ຳຊິປູກວ່າ ຄືຫາຄືລັກຢູ່ເດ້ ມັນຊິນັກຫຍັງຈັ່ງນີ້ ຂ້ອຍຫາແຕ່ເກົ່າຊິເວົ້າແລ້ວຈັ່ງນີ້ ເນາະ. ໄອ້ໜ້າຮຽນຮອດຫ້ອງໃດແລ້ວ? ມ.3 ໂອ້ ຮອດ ມ. ພຸ້ນເນາະ. ມ.3 ກໍບໍ່ຈົບດອກ ອອກກ່ອນ ບໍ່ ແຕ່ວ່າທີ່ວ່າຜູ້ຂ້າເປັນຄົນເວົ້າແບບນີ້ ອັນນີ້ຂໍອະໄພການສຶກສາ ເຂົ້າຫາຄວາມຮຽນຮູ້ ຊອບໄປກັບຜູ້ໃຫຍ່ ໄປກັບຜູ້ໃຫຍ່ ແລ້ວກະນິໄສການເວົ້າການຈາເຮົາກະ ແບບວ່າ ບໍ່ໄດ້ເວົ້າຍ້ອງຕົວເອງເນາະ ແບ ຕ່ວ່າມັນແຕກຕ່າງກັບບຸກຄະລິກນະ. ເອົາ ເວົ້າຄຳເວົ້າວ່າບໍ່ ແມ່ນ ການເວົ້າການຈາຕ່າງ ບຸກຄະລິກຕ່າງ ແຕ່ງໂຕໄປອີກຢ່າງໜຶ່ງ ແຕ່ການເວົ້າການຈາມັນໄປອີກຢ່າງໜຶ່ງ. ອັນນັ້ນຈະວ່າຕ່າງ ໂອ້ ເນາະ ມີ FC ເພິ່ນຄອມເມັນວ່າ ເບິ່ງທ່າທາງອ້າຍອາດຊິຮຽນສູງ ໂອ້ ຂ້າບໍ່ໄດ້ຮຽນສູງ ມ.3 ກໍບໍ່ຈົບ ແຕ່ວ່າເປັນຄົນແບບວ່າຊອບໄປຫາຄວາມຮູ້ ຫຼືວ່າເຮົາໄປນຳຜູ້ຫຼັກຜູ້ໃຫຍ່ ໄປກັບຜູ້ຫຼັກຜູ້ໃຫຍ່. ນັ້ນແຫຼະ ຜູ້ຂ້າເປັນຄົນ ເວົ້າງ່າຍໆ ຜູ້ຂ້າເປັນຄົນດ້ອຍການສຶກສາກໍວ່າແມ່ນ ເພາະວ່າເຮົາບໍ່ມີຕົ້ນທຶນເດ້ ຕົ້ນທຶນເຮົາບໍ່ມີ ເຮົາຮຽນຕ່ຳ ຄືວ່າ ມ.3 ນະເຕີບໜຶ່ງແຫຼະ ກໍຮຽນທາງວັດໄດ້ບໍ່ຄັບ? ຮຽນບໍ່ໄດ້ ຮຽນທາງໂຮງຮຽນສົງໄດ້. ໂອ້ ຮຽນທາງໂຮງຮຽນສົງ. ໂດຍ ໂອ້ ທີ່ວ່າ ຖ້າຮຽນໂຮງຮຽນຝ່າຍໂລກນີ້ ປ.4 ແຕ່ວ່າອັນບໍ່ຂໍອະນຸຍາດນຳ ໂດຍ ບວດ ບວດແຕ່ອາຍຸ 9 ປີ 10 ປີ ບວດໄປຈົນຮຽນຮອດ ມ.2 ມ.3 ມ.3 ຈົບ ສິກ ແລ້ວໄປຮຽນ. ອໍ ກໍເລີຍສຶກອອກມາ. ໂດຍ ສຶກອອກມາແລ້ວຈັ່ງໄປຫາຊອກຫາວຽກເຮັດງານທຳເນາະ. ໂດຍ ແນວນີ້ພີ່ນ້ອງເອີຍເນາະ ທີ່ໄປທີ່ມາລາວ ເພາະວ່າເຂົ້າມາກໍ ເອົ້າ ເພາະວ່າເຮົາຟັງນີ້ກໍຕ່າງໂລດໄດ໋ອ້າຍ ແບບວ່າຄົນ ໂດຍ ຄົນ ຖ້າຊິຮູ້ເນາະ ຄົນຮຽນກັບຄົນນັ້ນ ໂດຍ ບໍ່ຮຽນມັນກໍຕ່າງກັນຢູ່ເນາະ. ໂດຍ ພີ່ນ້ອງເອີຍເນາະ ບໍ່ແມ່ນວ່າແຕ່ເວົ້າດອກ ອັນນີ້ກໍຫຼາຍຄູ່ຫຼາຍຄົນກໍຄືຊິວ່າ ຄືກັບບ່າວຄຳເວົ້າຫັ້ນແຫຼະ. ພໍອ່ານໄດ້ຄິດອອກ ພໍໝູ່ບໍ່ຕົວະ ພໍໝູ່ບໍ່ຕົວະບໍ່ຄັບ? ພໍໝູ່ບໍ່ຕົວະວ່າ ເອີ ແນວນັ້ນແນວນີ້ແຫຼະເນາະ. ສຳຄັນເຕີບໃດ໋ພີ່ນ້ອງເອີຍ ອັນເລື່ອງ ການສຶກສານີ້ມັນສຳຄັນຢູ່ແລ້ວ ສຳຄັນທີ່ສຸດເລີຍ ເພາະວ່າຄືປັດຈຸບັນນີ້ ທຸກມື້ນີ້ກໍ ແຕ່ວ່າການສຶກສາທຳໃຫ້ຄົນດີຂຶ້ນບໍ່ ທຳໃຫ້ຄົນດີບໍ່ ມັນກໍບໍ່ແມ່ນທົ່ວໄປ ອາດຊິ 50 50 ຄົນບໍ່ມີການສຶກສາກໍເປັນຄົນດີກໍ ດີກໍມີ ກໍຫຼາຍ ຫຼາຍ ມັນຂຶ້ນກັບຄວາມໃຝ່ຮູ້ຂອງເຮົາ ແມ່ນບໍ່ຂອງເຂົາ? ແມ່ນ ແຕ່ວ່າຄືເລື່ອງ ບາງຄົນຈົບປະລິນຍາຕອກປະລິນຍາຕີມາກະເປັນນັກເລງຫົວໄມ້ກໍເຍອະແຍະໄປ ຕີພໍ່ຂ້າແມ່ກໍມີ ໂດຍ ທີ່ຂໍອະນຸຍາດນຳເນາະພີ່ນ້ອງເອີຍ ໂດຍ ເພາະວ່າຕາມຂ່າວຕາມຂ່າວມັນກໍເຄີຍເກີດຂຶ້ນຢູ່ກໍມີເນາະ. ມາຄລິບນີ້ເຮົາສົນທະນາກັນເລື່ອງ ການຮຽນ ເລື່ອງການຮຽນເນາະ ບໍ່ຄັບເນາະ ເອີ ເຮັດວຽກໄປພ້ອມ ໂດຍ ສົນທະນາການຮຽນໄປພ້ອມ ສົນທະນາການຮຽນໄປພ້ອມ ແບບວ່າເປີດມຸມມອງອີກແບບໜຶ່ງເນາະ. ບາງຄົນຈົບປະລິນຍາຕອກປະລິນຍາຕີມາ ກະມາຂ້າພໍ່ຕີແມ່ ແລ້ວກໍໄປເປັນນັກເລງຫົວໄມ້ ຕັດຫົວຄົນທົ່ວທາງກໍເຍອະແຍະໄປ. ບາງຄົນບໍ່ມີການສຶກສາເລີຍ ແຕ່ວ່າເປັນເຈົ້າຄົນນາຍຄົນກໍມີເຍອະແຍະໄປ. ນັ້ນເຮົາເຖິງວ່າການສຶກສານີ້ມັນກໍໃຫ້ຄວາມສະຫຼາດແກ່ຄົນ ໃຫ້ຄວາມຮູ້ແກ່ຄົນ ແລ້ວກໍຂຶ້ນກັບຄວາມໃຝ່ຫາຂອງເຮົາແຫຼະ. ນັ້ນແຫຼະ ຂຶ້ນກັບອັນນ່າ ນິໄສຂອງເຮົາ ຫຼືວ່າຄວາມຄິດຂອງເຮົາ ວ່າເຮົາຊິໄປແບບໃດ ເຮົາປັບປ່ຽນປັບປຸງ ໂດຍ ມາແນວນັ້ນເນາະພີ່ນ້ອງເອີຍເນາະ. ນັ້ນແຫຼະ ກໍເລີຍຈັ່ງວ່າການຮຽນ ສື່ນີ້ນະ ບໍ່ຄຳ ສອນໃຫ້ຄົນສະຫຼາດ ສອນໃຫ້ຄົນຮູ້ຫຼາຍເດ້. ເປັນຄູສອນໄປອີກຢ່າງ ຄືຊ່ວງ ຄືສາຍບຸນ ພວກອັນນະ ພວກຢູທູບທັງຫຼາຍນີ້ນະ ທີ່ວ່າທຳກັນນີ້ນະ ມີລ້ວນແລ້ວແຕ່ສິ່ງດີໆທັງນັ້ນແຫຼະ ຖ້າເຮົາເອົາມາຄິດ ຊັກຈູງຄວາມຈະເລີນ ແລ້ວກໍຄວາມຄິດໃຫ້ຄົນທຳໃນແບບທີ່ດີ ໂດຍ ເປັນຄູສອນໄປອີກແບບໜຶ່ງ ເລື່ອງຢູທູບກໍໄດ້ ເຮັດໃຫ້ ເລື່ອງຄົນທຳຢູທູບ ແບບກໍ ໂດຍ ເອົາງ່າຍໆກໍເອົາເນາະ ເຮັດຄວາມດີໃຫ້ກັບອັນ FC ໄດ້ເບິ່ງ ໂດຍ ສຳຄັນພີ່ນ້ອງເອີຍເນາະ ເລື່ອງນີ້ກໍໄດ້ ສຳຄັນນັ້ນແຫຼະ ກໍເລີຍເອົາວ່າຊັ້ນເນາະ ຊັ້ນພໍ່ແມ່ທັງຫຼາຍຄຸມື້ນີ້ກໍຈັ່ງຢາກລຸກລຸນ ຢາກໃຫ້ລູກໃຫ້ເຕົ້າໄດ້ຮຽນ ເພາະວ່າໂລກເຮົາປັດຈຸບັນນີ້ພັດທະນາໄປເລື້ອຍ ມັນແຮ່ງຢູ່ນຳໜັງສືເດ ແມ່ນ ໄປໃສກໍຕ້ອງໄດ້ ແມ່ນ ອ່ານຫັ້ນອ່ານນີ້ເນາະ ໄປນຳທົ່ງນຳທາງ ເອີ ເຮົາຢູ່ບ້ານຫັ້ນບ້ານນີ້ຊີ້ກໍມີຫັ້ນນະ ພີ່ນ້ອງເອີຍເນາະ. ແມ່ນ ແຕ່ວ່າຝົນຕົກນີ້ ອັນຫວ່ານນີ້ມັນຈະບໍ່ໜຽວ. ນີ້ຊິເອົາໜ້ອຍໜຶ່ງເນາະ. ໂດຍ. ເອົາເຂົ້າພີ່ນ້ອງ. ບ່າວນິວເພິ່ນບໍ່ໄດ້ເຂົ້າມາບໍ່ວານ? ເຂົ້າມາ ຮອບແລງນະ ຮອບແລງເຂົ້າມາ. ໂອ້ ບ່າວນິວກັບພັດໄຊເມື່ອວານນີ້ ບ່າວພັດໄຊມາປະຈຳການຢູ່ນີ້. ຫຼິ້ນມາແອ່ນຢູ່ນີ້ແຫຼະເນາະ. ໂດຍ ເພິ່ນກໍມາຊ່ອຍວຽກນັ້ນແຫຼະ ມາຊ່ອຍດິນຊ່ອຍ ກໍໄດ້ຍ້ອນເພິ່ນຢູ່ ໄດ້ຍ້ອນເພິ່ນຫຼາຍຢູ່. ອໍ ແຕ່ກີ້ກໍອັນຮູ້ຈັກກັບເພິ່ນຢູ່ບໍ່? ບໍ່ຮູ້ໃດ ຫາກະຮູ້ຊ່ວງນີ້. ໂດຍ. ເພາະວ່າໜຶ່ງມາກໍອາດຈະບໍ່ໄດ້ຄ່ອຍອອກໄປທາງໃດຢູ່ແລ້ວເນາະ. ໂດຍ. ໜຶ່ງມາອີກຢ່າງເຂົາ ເວົ້າຂໍອະນຸຍາດ ທາງເພິ່ນກໍຍັງບໍ່ຮູ້ປານໃດ ແມ່ນຢູ່ທີ່ດຽວກັນນະເນາະ. ໂດຍ. ຜູ້ຂ້າກໍເວົ້າຄືວ່າ ຜູ້ຂ້າກໍເວົ້າວ່າເປັນຄົນຊິໂນ ເປັນຄົນຊິໂນຢູ່ ແຕ່ວ່າບໍ່ໄດ້ໃຫຍ່ຢູ່ນີ້. ໄປໃຫຍ່ຢູ່ໝ່ອງອື່ນ ໄປໃຫຍ່ຢູ່ບ້ານພໍ່. ໃຫຍ່ຢູ່ບ້ານພໍ່ກໍຄືຫາກະຫວນກັບຄືນມາ. ບ້ານເກີດບັດນີ້ເນາະ. ໂດຍ. ຫຼາຍຄົນກໍໄດ້ FC ທີ່ວ່າ ຄືວ່າສັບສົນແທ້ ແຕ່ວ່າບໍ່ແມ່ນວ່າສັບສົນ ຄືວ່າບ້ານເກີດຢູ່ນີ້ ຊິໂນຢູ່ຄຸ້ມສອງ ອັນນີ້ເກີດຢູ່ນີ້. ເກີດຢູ່ນີ້. ແມ່ໄດ້ອາຍຸໄດ້ 9 ປີ 8 ປີ 9 ປີແລ້ວແມ່ເສຍ. ພໍແມ່ເສຍແລ້ວກະ ຕ່າງຄົນກໍຕ່າງໄປ ຜູ້ຂ້າກໍໄປບ້ານ ໄປຢູ່ນຳປ້າ ຢູ່ທາງບ້ານດອນແດງພຸ້ນ. ເລີ່ມຊິເຂົ້າບວດນີ້ອາຍຸຈັກປີ? ຂໍອະນຸຍາດ. ຈຳບໍ່ໄດ້ວ່າປະມານ 9 ປີ ຫຼື 10 ປີ. ປະມານນີ້. ເລີ່ມຊິກ້າວເຂົ້າໄປບວດເນາະ. ໂດຍ ປະມານໂຕສ່ຳນີ້ເນາະ ບວດສ່ຳນີ້ແຫຼະ ເປັນຕົວນ້ອຍ. ບວດເພື່ອສຶກສາຫາຄວາມຮູ້ພີ່ນ້ອງເອີຍເນາະ. ໂດຍ. ກໍເລີຍໄດ້ວິຊາຕັ້ງແຕ່ພຸ້ນມາຈົນຮອດປັດຈຸບັນນີ້. ໂດຍ. ວິຊາການຮ່ຳການຮຽນເດ້ພີ່ນ້ອງເອີຍ. ໄດ້ຄວາມຮູ້ທາງວັດທາງວານີ້ແຫຼະ ມາພໍບໍ່ຄືໜັງສືນຳເຂົາ ພໍອ່ານອອກຂຽນເປັນ. ເມື່ອວານນີ້ຫຼາຍຄົນຢູ່ຢາກເຂົ້າມາ ບ່າວແສນ ບ່າວແສນກໍຢາກເຂົ້າມາ ບ່າວແສນກໍຢາກເຂົ້າມາ ເຂົ້າມາບໍ່ໄດ້. ບ່າວຕ້າກໍຢາກເຂົ້າມາ ບ່າວຈິດກໍຢາກເຂົ້າມາ ແຕ່ວ່າພໍດີເພິ່ນໄປພໍ້ອ້າຍຕຽງຢູ່ພຸ້ນເດ ສະຫວັນແຫຼະ ທາງອ້າຍຕຽງເພິ່ນແນະນຳວ່າ ໂອ້ຍ ຍັງເຂົ້າໄປບໍ່ໄດ້ແນ່ຫັ້ນນະ ເພາະວ່າວານນີ້ກໍຍັງຕັນທາງຢູ່ເດ້. ໂດຍ. ມື້ນີ້ໜ້າຊິບໍ່ແນ່ພີ່ນ້ອງເອີຍເນາະ ມື້ນີ້ເຂົ້າມາຍິນດີນຳອ້າຍອາດເພິ່ນແດ່. ໂດຍ. ໂອ້ ຄືວ່າເຫິງເດ້ເນາະ ບ່າວແສນເພິ່ນເຫິງບໍ່ ບໍ່ໄດ້ເຂົ້າມາ? ເຫິງແລ້ວໄດ໋ ບ່າວແສນບໍ່ໄດ້ເຂົ້າມານີ້ເຫິງ ດົນເຕີບແລ້ວ. ທີ່ວ່າເຂົ້າມາຕັ້ງແຕ່ພ້ອມກັບນ້ອງມາມື້ທຳອິດພຸ້ນຈະແມ່ນບໍ່ ຫຼືວ່າຊ່ວງຫຼັງ? ຈຳບໍ່ໄດ້ແລ້ວ ເພາະວ່າຈຳ ໜ້າຊິດົນເຕີບຢູ່ເນາະ. ຊິແມ່ນ ເພິ່ນເຂົ້າມາມອບເຂົ້າແລ້ວ ເພິ່ນກໍບໍ່ໄດ້ເຂົ້າມາເລີຍ. ເອີ ດົນເຕີບຢູ່ ເພາະວ່າໜຶ່ງມານີ້ກໍວຽກເພິ່ນກໍ ວຽກເພິ່ນຫຼາຍ ຫຼາຍ ບໍ່ເພິ່ນຫຼາຍຢູ່ ຊ່ອຍພຸ້ນແດ່ ຊ່ອຍພີ້ແດ່ ບໍ່ຕິເພິ່ນ. ແຕ່ວ່າເລື່ອງຢາກເຂົ້າມາຫານີ້ກໍ ໂອ້ ຖືວ່າຢາກເຂົ້າມາຢູ່ພີ່ນ້ອງເອີຍ. ໂດຍ. ມື້ນີ້ໜ້າຊິບໍ່ແນ່ຢູ່ມື້ນີ້ ຟັງໄປໜ້ອຍເນາະ ຟັງໄປ ເພິ່ນເຂົ້າມາກໍດີໃຈແລ້ວ. ຖືວ່າມີທີມງານເຂົ້າມາຫາທັງລາວເກືອບຄູ່ມື້ ກໍຖືວ່າໄຄກວ່າແຕ່ກ່ອນ ແຕ່ກ່ອນກໍບໍ່ ໂອ້ຍ ໄຄກວ່າຫຼາຍແລ້ວ ບໍ່ຄຳໄປປ່ຽນຊີວິດໃໝ່ເພິ່ນເລີຍ ຈາກທີ່ບໍ່ມີດິນຢູ່ກໍມີດິນຢູ່ ຈາກທີ່ບໍ່ມີເຮືອນຢູ່ກໍມີເຮືອນຢູ່ ເຮືອນໄດ້ບໍ່ຄຳ ບໍ່ແມ່ນຖຽງເດ້ ເອີ້ນເຮືອນໄດ້ ເຮືອນເລີຍ. ໂດຍ. ເຮືອນເລີຍແຫຼະ ເນາະ ນ້ຳກໍມີໃຊ້ ແມ່ນ ກໍສະດວກສ່ຳນີ້ແຫຼະ ຂາດແຕ່ຫ້ອງນ້ຳຢ່າງດຽວ. ແຕ່ວ່າຫ້ອງນ້ຳນີ້ຍັງ ຄັນມີຫ້ອງນ້ຳກໍຄືວ່າຄົບຮ້ອຍແລ້ວ. ຄືເລື່ອງຫ້ອງນ້ຳນີ້ຍັງທ່ຽວໄປປ່າຢູ່ເນາະ ຍັງທ່ຽວໄປປ່າຢູ່ ບໍ່ຢາກເວົ້າຫຼາຍ ເວົ້າກໍອາຍເພິ່ນ. ຍາມຟ້າຍາມຝົນນີ້ເດ້ພີ່ນ້ອງ ມັນຊິລຳບາກແດ່ ຟ້າຍາມຝົນ ເອົາໄປກ່ອນໜ້າເນາະ. ໂອ້ຍ ເອົາໄປກ່ອນ. ອຕາບອດຊິແມ່ນຟ້ອງບໍ່ ບໍ່ຄຳເອີຍ ຜ່ານໃຫ້ກໍມີ ເພາະວ່າທາງໃດກໍ ຄົນເຊື່ອຕາບອດຊິແມ່ນຟ້ອງ ຄືຜ່ານໃຫ້ເຮົາກໍມີ. ແມ່ນແຫຼະ. ຄັນວ່າບຸນວາສະໜາເຮົາມີ ຄັນບຸນວາສະໜາເຮົາບໍ່ມີ ກໍຢູ່ໄປຈັ່ງຊີ້ລະ ຢູ່ ມີເນາະ ມີ ເຮົາບໍ່ໄດ້ປະໝາດຢາກທານເພິ່ນ ຢູ່ນຳເພິ່ນໃຫ້ຫັ້ນແຫຼະ ເພິ່ນໃຫ້ເທົ່າໃດເຮົາກໍເອົາເທົ່ານັ້ນ. ຊິບໍ່ວ່າເນາະ. ຄັນວ່າບຸນວາສະໜາເຮົາມີ ເພິ່ນກໍຊິໃຫ້ ແຕ່ວ່າ ໂດຍ. ນີ້ແຫຼະພີ່ນ້ອງເອີຍເນາະ ມາ ມັນຖືວ່າເສວະນາກັນໄປທາງທຳກັນໜ້ອຍເນາະ ບໍ່ ພຸ້ນແລ້ວ ເວົ້າໄປແລ້ວກໍເພີນໄປພ້ອມເດ້ພີ່ນ້ອງ ເຮັດວຽກໄປນຳ ເວົ້າໄປພ້ອມຫັ້ນນະ. ເບິ່ງ ເບິ່ງ ມີຄຳໂບລານຄຳໜຶ່ງເພິ່ນເວົ້າວ່າ ຍ່າງຕາມຫຼັງຄົນເຖົ້ານີ້ໝາບໍ່ກັດ ເພິ່ນວ່າ. ອ້າວ ຄືວ່າຈັ່ງຊັ້ນນະ? ຈັກແລ້ວ ເຮົາຍ່າງ ເຮົາບໍ່ຈັກນຳເພິ່ນແລ້ວ ເພິ່ນເວົ້າຈັ່ງຊັ້ນ. ຍ່າງຕາມຫຼັງຄົນເຖົ້ານີ້ແມ່ນໝາບໍ່ກັດ. ໂດຍ. ຜູ້ຂ້າກໍຍັງແປອອກບໍ່ໄດ້ຢູ່ ຫາຄຳຕອບຕົວນີ້ຢູ່ເດ້ ຫາຄຳຕອບບໍ່ໄດ້ ເປັນຫຍັງມັນຈຶ່ງບໍ່ກັດ? ຕາມຮອຍຜູ້ຫຼັກຜູ້ໃຫຍ່ເພິ່ນຊີ້ບໍ່? ຕາມຮອຍຜູ້ເຖົ້າຜູ້ແກ່ ກໍຊິປະມານນີ້ແຫຼະ. ມັນມີຄຳໂບລານເພິ່ນເວົ້າໄວ້ເດ້. ອັນນີ້ກໍເພິ່ນເວົ້າວ່າ ເກົ້າອົດເກົ້າຍືນຍັງຊິໄດ້ທ່ອນຄຳ ຫຍັງເພິ່ນເວົ້າ ຜູ້ຂ້າກໍລືມຫຼາຍ ລືມຫຼາຍເລີຍ. ເກົ້າອົດເກົ້ານີ້ແຫຼະ ຫາຊິໄດ້ທ່ອນຄຳວ່າຊັ້ນຕິ. ແມ່ນ. ອົດທົນ ອົດທົນສູ້ໄປເລື້ອຍໆນະພີ່ນ້ອງ ລຳບາກກໍຕ້ອງອົດໄປກ່ອນ. ຄືເຮົາສວນດິນນີ້ເນາະ ບໍ່ຄຳເນາະ ບາງທີມັນກໍຊິ ເຮົາຮູ້ຢູ່ແລ້ວວ່າມັນໄກ ແຕ່ເຮົາກໍເຮັດ ເຮັດ ເຮົາກໍເຮັດ ເພາະວ່າເປັນຫຍັງເຮົາຈຶ່ງວ່າເຮັດ ເພາະວ່າເຮົາຢາກໃຫ້ມັນແລ້ວ. ເຮົາກໍຮູ້ຢູ່ວ່າມັນເມື່ອຍ ເຮົາກໍເຮັດ ກໍເລີຍເກີດຄຳນີ້ຂຶ້ນມາ. ໂດຍ. ເກົ້າອົດເກົ້າເຍື້ອນຕິ ເກົ້າອົດເກົ້າເຍື້ອນນີ້ຊິໄດ້ທ່ອນຄຳເພິ່ນ. ອົດໄປອົດມາກໍຊິແປນເຕີດໄປແລ້ວເນາະ. ໂດຍ. ທ່ອນຄຳມັນກໍຊິເຜີຍອອກນຳຫຼັງ. ໂດຍ. ແນວນີ້ແຫຼະພີ່ນ້ອງເອີຍ ຄຳອັນອຸພາສິດເພິ່ນບອກ ຄຳປຽບເປີຍ ຄຳປຽບເປີຍ ເພິ່ນເອີ້ນຄຳປຽບ ເປີຍ ຄຳປຽບເປີຍບໍ່? ໂດຍ. ຄຳປຽບເປີຍ ຫຼືເຮົາເອີ້ນແບບໜຶ່ງກໍວ່າຄຳກອນກໍວ່າໄດ້. ຄຳປຽບເປີຍ ຄົນເຮົາ ຄຳເວົ້າໃຫ້ກຳລັງໃຈ ຄັນເວົ້າພາສາໄທກໍວ່າແຄບຊັ້ນ. ຮູ້ເບິດເນາະ ອ່ານນີ້ກໍໄດ້ ເອົາໄປເອົາມາບໍ່ຄຳນີ້ຍັງ ຄັນເວົ້າພາສາຄົນຍຸກໃໝ່ກໍເພິ່ນວ່າແຄບຊັ້ນ ແຄບຊັ້ນ. ໂອ້ ຈັກຖືບໍ່ຖືໄດ້ຜູ້ຂ້າ ມາ ເຂົ້າມາດິນນຳໄອ້ອ່ານນີ້ ໂອ້ ຖືວ່າຮູ້ຄວາມ ຮູ້ຈັກຫຼາຍຄຳເວົ້າຢູ່ພີ່ນ້ອງເນາະ ແຕ່ວ່າໄດ້ຍິນທາງອ້າຍອ່ານເພິ່ນວ່າ ຟັງແນວນັ້ນແນວນີ້ ພໍຄືວ່າຊີ້ແລ້ວນີ້ ທາງເຮົາກໍ ຈັກຖືກຈັກຜິດແລ້ວ ຜູ້ຂ້າກໍເວົ້າໄປຊັ້ນແຫຼະ ເວົ້າ ຄັນຖ້າວ່າຜິດກໍຂໍໂທດຂໍອະໄພນຳ ທີ່ຜູ້ຄົນສະຫຼຽວສະຫຼາດກວ່າເນາະ ສິດນຳປາດຢູ່ຮູ້ຫຼົງເພິ່ນວ່າ. ນັກສິດຍັງຮູ້ພະລາດ ນັກປາດຍັງຮູ້ຫຼົງ ເພິ່ນວ່າ. ກໍຂໍໂທດຂໍອະໄພນຳເພິ່ນ ຖ້າວ່າຜິດກໍໄດ້. ຜິດບໍ່? ກໍຈະວ່າ ບໍ່ຜິດແທ້ ກໍບໍ່ແນ່ຄືກັນເດ້ ບໍ່ແນ່ບໍ່? ເອົາ ນີ້ແຫຼະພີ່ນ້ອງເນາະ ມີແຕ່ວ່າເບິ່ງຄລິບນີ້ກະຊິອັນຈົບຄລິບກ່ອນເດີພີ່ນ້ອງເອີຍ ລາພີ່ລານ້ອງໄປກ່ອນ ຊິພາກັນລວນດິນໃນນີ້ແຫຼະ ຊ່ອຍທາງອ້າຍເພິ່ນເລັກໆນ້ອຍໆ ເຮັດຕາມກຳລັງເຮົາເຮັດໄດ້. ສະບາຍດີ. ເອົາ ອ້າຍສະບາຍດີເດີອ້າຍເດີ. ໂອເຄ ພີ່ນ້ອງເອີຍເນາະ ສະບາຍດີ.